ສະບາຍດີ ສະບາຍດີ ມິດຮັກແຟນລາຍການ ຂໍຕ້ອນຮັບບັນດາທ່ານເຂົ້າສູ່ທາງລາຍການຖາມຂ່າວຊາວກະສິກອນເດີ. ມື້ນີ້ມາອັດວິດີໂອຄືເກົ່າອີກເນາະ ທາງສະຖານີວິທະຍຸເມືອງນາກາຍ ແຂວງຄຳມ່ວນ. ເມືອງນາກາຍ ແຂວງຄຳມ່ວນ ມາຟັງເພງນຳກັນ. ຊີວິດຄູປະຖົມ ຊີວິດຄູປະຖົມ ຜົນງານສຽງເພງສຽງລຳຂອງບຸນທັນ ລຸເມືອງພອນ. ທີ່ປຶກສາ ຜົນງານສຽງເພງສຽງລຳຂອງສາວລັກ. ພົບກັນທີ່ເກົ່າເວລາເດີມ ກັບບ່າວກະສິກຳນຳໂຊກເດີພີ່ນ້ອງເດີ ທາງຄື້ນສະຖານີວິທະຍຸ 98.0 ເມກາເຮີດ ເມືອງນາກາຍ. ຕາມເວລານັດໝາຍກັນແມ່ນເລີ່ມແຕ່ເວລາ 8 ໂມງຫາ 9 ໂມງ. ຕາມນັດໝາຍກັນແມ່ນໆໆເດີ. 1 ຊົ່ວໂມງເຕັມໆ. ທີ່ປຶກສາ ຜົນງານສຽງເພງສຽງລຳຂອງລັກ ລູກນ້ຳເທີນ ຫຼືວ່າລັກ ພົມມະລິນ. ຝາກຕິດຕາມເດີພີ່ນ້ອງເດີ ຜົນງານສຽງເພງສຽງລຳ. 1 ຊົ່ວໂມງເຕັມໆ ພີ່ນ້ອງ ລາຍການຖາມຂ່າວຊາວກະສິກອນເດີ. ຢ່າລືມຕິດຕາມ ກົດໄລກົດແຊ ທາງເຟສບຸກ ບ່າວວີນາກາຍ ທາງຊ່ອງຢູທູບກໍບ່າວວີນາກາຍ ຂໍຜູ້ລະແຊພີ່ນ້ອງ. ລາຍການຖາມຂ່າວຊາວກະສິກອນ ອອກອາກາດທຸກໆວັນຈັນ ວັນພຸດ ວັນສຸກ ວັນຈັນ ວັນພຸດ 8 ໂມງຫາ 9 ໂມງ ວັນສຸກ ວັນສຸກ 9 ໂມງຫາ 10 ໂມງ. ພະຍາດໄຂ້ຍຸງລາຍ ຫຼື ພະຍາດໄຂ້ເລືອດອອກ ດຳເນີນລາຍການໂດຍທ່ານບ່າວກະສິກຳພາເພີນ ແລະ ກໍບ່າວກະສິກຳນຳໂຊກ ພີ່ນ້ອງເດີ. ປະຕິບັດຫຼັກການຫ້າ ປ. ສະນັ້ນ ຖ້າທ່ານ ຫຼື ຄົນໃນຄອບຄົວຂອງທ່ານ ຕະຫຼອດຮອດການມີສ່ວນຮ່ວມຂອງຊຸມຊົນ ຈົ່ງໄດ້ພ້ອມກັນເອົາໃຈໃສ່ປະຕິບັດຫ້າ ປ. ໃຫ້ເປັນປະຈຳທຸກໆອາທິດ ແລະ ພຽງແຕ່ທ່ານໄດ້ປະຕິບັດດັ່ງນີ້. ປິດຝາພາຊະນະທີ່ເກັບນ້ຳໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ຍຸງມາໄຂ່ໃສ່. ປ່ຽນນ້ຳ ແລະ ພັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖ່ານຮອງຈອກນ້ຳ. ປ່ອຍປາຫາງນົກຍູງເພື່ອກິນໜອນນ້ຳ. ປັບປຸງບໍ່ໃຫ້ມີນ້ຳຄ້າງຂັງກະໂປະກະປ໋ອງ, ຮາງລິນ, ຢາງຕີນລົດເກົ່າ. ອີກ 3 ນາທີເຂົ້າສູ່ທາງລາຍການເຮົາ. ປະຕິບັດເປັນປະຈຳທຸກໆອາທິດ ແລະ ຖ້າເປັນໄຂ້ ບໍ່ໃຫ້ຊື້ຢາມາກິນເອງ, ບໍ່ໃຫ້ປິ່ນປົວຢູ່ຕາມບ້ານເຮືອນ, ໃຫ້ໄປພົບແພດເພື່ອປິ່ນປົວຢູ່ໂຮງໝໍ ຫຼື ສຸກສາລາໃກ້ບ້ານທ່ານ. ຕິດຕາມຕອນຕໍ່ໄປພີ່ນ້ອງ ເຂົ້າສູ່ທາງລາຍການ.